ມາເວົ້າເລື່ອງໝູ່ສະໜິດ. ມີໃຜເປັນຄືຂ້ອຍແດ່? ຄືບໍ່ມີໝູ່ສະໜິດເລີຍ ແລະກະບໍ່ກ້າເອີ້ນໃຜວ່າເປັນໝູ່ສະໜິດ ເພາະ ນະຕອນນີ້ ເວລານີ້ຄືໝູ່ທີ່ວ່າຮູ້ໃຈເຮົາ ໝູ່ທີ່ຄິດໄປໃນທິດທາງດຽວກັນ ມັກແບບດຽວກັນ ມັນຫາບໍ່ເຫັນເລີຍ. ບໍ່ຄືຕອນຄາວຮຽນຂ້ອຍມີນະ ແຕ່ຕອນນີ້ຄືບໍ່ກ້າເອີ້ນລະ ເພາະວ່າຢູ່ຄົນລະແຂວງ ຢູ່ຄົນລະບ່ອນ ໜ້າທີ່ການງານກໍບໍ່ຄືກັນອີກ. ຄາວຮຽນນີ້ບໍ່ວ່າຈະເປັນຕັ້ງແຕ່ຮຽນ ມ. ຫຼືຮຽນວິຊາຊີບກໍມີນະ ແຕ່ວ່າ ນະຕອນນີ້ຄືຢູ່ກັບປັດຈຸບັນນີ້ແມ່ນຢູ່ກັບຜົວ ຢູ່ກັບລູກ ແລ້ວກໍຢູ່ກັບໂລກອອນລາຍເປັນຫຼັກເລີຍ ຢູ່ກັບໂທລະສັບຄືມີຄວາມສຸກສຸດໆອະ. ໝູ່ນີ້ກໍຈະມີແຕ່ໝູ່ພໍ່ສ່ຽວແມ່ສ່ຽວມານຳກັນກັບຜົວ ແບບວ່າໝູ່ຜົວຫຼາຍຫັ້ນນະເຈົ້າ. ແລ້ວກໍໝູ່ຂ້ອຍເອງຫັ້ນມີນະ ແຕ່ແທບຈະບໍ່ໄດ້ໄປຫາ ແລ້ວກໍຂ້ອຍບໍ່ໄດ້ຕິດຕໍ່ຫາເຂົາ ເຂົາກໍບໍ່ຕິດຕໍ່ຫາຂ້ອຍເດ້ເຈົ້າ. ນີ້ແມ່ນຂ້ອຍເຖົ້າ ຫຼືວ່າຂ້ອຍເປັນໂລກຊຶມເສົ້າ ຫຼືວ່າຂ້ອຍເປັນໂລກແບບໃດເດ້ເຈົ້າວ່າ? ມີຜູ້ໃດເປັນຄືກັນແດ່?